ສະບາຍດີ ວ່າທີ່ເທຣດເດີທຸກທ່ານ. ຄລິບວິດີໂອນີ້ ພອນເອງຊິມາແຊ ຫຼືວ່າມາແນະນຳວິທີການນຳໃຊ້ແອັບນີ້ນະ MT5 ຫຼືວ່າ MetaTrader 5 ນັ້ນເອງ. ເອີ້ນວ່າຫຼັງຈາກທີ່ວ່າເຮົາສະໝັກບັນຊີເທຣດປຶບ ກໍເອົາມາຜູກກັບແອັບຕົວນີ້ ເອີ້ນວ່າຕົວນີ້ກໍຄືຊິເປັນແພລດຟອມເທຣດນັ້ນເອງ. ໃສ່ກົດອໍເດີນະ ແລ້ວກໍອາດຊິໃຊ້ໃນເຊີງການວິເຄາະກຣາຟກໍໄດ້ຄືກັນ, ແຕ່ວ່າທາງນີ້ກໍຄືຊິໃຊ້ພຽງແຕ່ກົດອໍເດີນະ, ແຕ່ວ່າເບື້ອງວິເຄາະກຣາຟກໍຄືຊິໃຊ້ TradingView ຕົວນີ້ ເພາະວ່າມັນມີເຄື່ອງມືອີ່ຫຍັງຕ່າງໆ ຫຼາຍຢ່າງໃຫ້ເລືອກໃຊ້ໄດ້ ຕົວ TradingView ນີ້. ມາ ດຽວເບິ່ງວິທີການນຳໃຊ້ MetaTrader 5 ນຳກັນ ຫຼືວ່າ MT5 ນຳກັນ. ຫຼັງຈາກທີ່ວ່າເຮົາດາວໂຫຼດແອັບປຶບ ແລ້ວກໍຜູກກັບບັນຊີເທຣດປຶບ ເຂົ້າໄປມັນຊິເຈີໜ້ານີ້ນະ, ເຊິ່ງວ່າດຽວຊິອະທິບາຍຟັງຊັນລຸ່ມນີ້ກ່ອນນະ. ເຊິ່ງວ່າຕົວນີ້ ລາຄານີ້ນະ ຄລິກເຂົ້າໄປ ເອີ້ນວ່າເບື້ອງນີ້ນີ້ນະ ກໍລະນີທີ່ວ່າເຮົາຄລິກເຂົ້າໄປ ມັນກະຊິເຫັນລາຍລະອຽດ ຢ່າງເຊັ່ນ ຄ່າສະເປດ ລາຄາສະເໜີຊື້ ລາຄາສະເໜີຂາຍ ມັນກະໂຊໃນນີ້ ແລ້ວກະສິນຊັບນະ ສິນຊັບໂຕທີ່ວ່າເຮົາຕ້ອງການເທຣດ ຫຼືວ່າເຮົາເພີ່ມເຂົ້າມາ ມັນກະໂຊຂຶ້ນຢູ່ນີ້. ເອີ້ນວ່າຕອນແລກເລີ່ມນີ້ນະ ມັນຊິໂຊຫຼາຍສິນຊັບນະ, ແຕ່ວ່າໂຕນີ້ກໍຄືຊິເປັນສິນຊັບທີ່ວ່າ ເອີ້ນວ່າທາງນີ້ເທຣດ ຫຼືວ່າເປັນຄູ່ ໂຕທີ່ວ່າເພີ່ມນີ້ເປັນຄູ່ທີ່ວ່າຜູ້ຄົນນິຍົມເທຣດນະ ພວກນີ້. ແຕ່ວ່າຫຼັກໆທາງນີ້ເທຣດກໍຄືຊິເປັນໂຕນີ້ XAU USD ຫຼືວ່າກຣາຟທອງນັ້ນເອງ ຫຼືວ່າທອງຄຳນັ້ນເອງນະ. ສ່ວນເບື້ອງພວກນີ້ນີ້ນະ ທຸກຄົນກໍອາດຊິເບິ່ງ ແລ້ວກໍເພີ່ມຕາມນີ້ກໍໄດ້ນະ ເພີ່ມຕາມນີ້ກໍໄດ້ ອາດຊິເທຣດ ເບິ່ງຄູ່ໃດທີ່ວ່າກຣາຟມັນງາມກໍເທຣດໄປນະ. ບໍ່ຈຳເປັນຕ້ອງແບບເພີ່ມເຂົ້າມາຫຼາຍ. ຢ່າງເຊັ່ນ ໂຕທີ່ວ່າເຮົາບໍ່ໄດ້ເທຣດກໍມີແຕ່ລົບຖິ້ມ. ຢ່າງເຊັ່ນ ຄູ່ນີ້ BTC ເຮົາບໍ່ຕ້ອງການເທຣດ ເຮົາກໍສາມາດລົບນີ້ໄດ້ ຄລິກເຂົ້າໄປແລ້ວກໍຄລິກລົບນີ້ນະ. ແຕ່ວ່າທາງນີ້ກໍເທຣດຢູ່ ແຕ່ວ່າຫຼັກໆໂດຍລວມກໍຄືເທຣດຫຼາຍທີ່ສຸດກໍຄືຊິເປັນທອງ XAU USD ນັ້ນເອງ. ເວລາເຮົາຊິເພີ່ມນີ້ ດຽວຊິເພີ່ມເປັນຕົວຢ່າງນະ, ຕົວຢ່າງເຮົາຊິລົບບິດຄອຍ ລົບປຶບ ເຮົາຢາກເພີ່ມກໍຄລິກບ່ອນນີ້ ພິມຄຳວ່າ BTC ມັນກໍຂຶ້ນແມ່ນບໍ່? ກໍຄລິກໄມ້ບວກນີ້ ແລ້ວກໍມັນກໍຊິໂຊຢູ່ໜ້ານີ້ຂຶ້ນມາ. ດຽວໄປເບິ່ງຕໍ່ກັນ. ເຊິ່ງວ່າຟັງຊັນຕໍ່ມາກໍຄືກຣາຟ ຄລິກເຂົ້າໄປ. ເຊິ່ງວ່າຫຼັງຈາກທີ່ວ່າຄລິກເຂົ້າໄປປຶບ ມັນກໍຊິເຫັນໜ້າຕາກຣາຟຈັ່ງຊີ້ຂຶ້ນມານະ, ເຊິ່ງວ່າກໍຊິເຫັນລາຄາ ຕົວຢ່າງໂຕນີ້ມັນເປັນຄູ່ USD JPY ກໍເຫັນລາຄາ ເຫັນທາມເຟຣມຢູ່ນີ້. ເຊິ່ງວ່າໂຕນີ້ກໍຄືຊິເປັນທາມເຟຣມນະ, ເຮົາກໍລະນີຢາກປ່ຽນກໍຄລິກເຂົ້າໄປບ່ອນນີ້. ຕົວຢ່າງໂຕນີ້ເປັນ M30 ຫຼືວ່າ 30 ນາທີຕໍ່ແທ່ງ ຫຼືວ່າທາມເຟຣມ 30 ນາທີນັ້ນເອງ, ກໍຄລິກເຂົ້າໄປ ກໍລະນີທີ່ວ່າເຮົາຢາກປ່ຽນ. ຄລິກເຂົ້າໄປ ມັນກໍມີຫຼາຍທາມເຟຣມນະ, ຢ່າງເຊັ່ນ 4 ຊົ່ວໂມງ 1 ມື້ ກໍເລືອກບ່ອນນີ້ໄດ້ ຫຼືວ່າ M5 ບໍ ກໍເລືອກບ່ອນນີ້ໄດ້ນະ. ແລ້ວກະບ່ອນນີ້ ໂຕທີ່ວ່າເຫັນ USD JPY ອັນນີ້ກໍເອີ້ນວ່າສິນຊັບນະ. ກໍລະນີທີ່ວ່າເຮົາຢາກປ່ຽນກໍຄລິກບ່ອນນີ້ ກໍຊິເຫັນໂຕທີ່ວ່າເຮົາເພີ່ມຢູ່ນີ້ ລາຄານີ້ນະ. ຢ່າງເຊັ່ນ ເຮົາຊິເຂົ້າກຣາຟທອງຄຳ XAU ໂຕນີ້ ກໍຄລິກເຂົ້າໄປ ກໍຊິເຫັນກຣາຟທອງຂຶ້ນມານະ. ອັນນີ້ກໍຄືເປັນເບື້ອງກຣາຟ ແລ້ວກໍຊິມີເບື້ອງພວກນີ້ ເຊິ່ງວ່າໂຕທີ່ວ່າເຫັນໂຕ F ນີ້ກໍຄືຊິເປັນບ່ອນເພີ່ມອິນດິເຄເຕີນະ. ຢ່າງເຊັ່ນ ຄລິກເຂົ້າໄປ ກໍລະນີທີ່ວ່າເຮົາຢາກເພີ່ມກໍຄລິກໄມ້ບວກນີ້. ດຽວທາງນີ້ຊິລອງເພີ່ມ MACD ນີ້ນະ, ຄລິກເຂົ້າໄປ ກົດເສັດສິ້ນ ເຊິ່ງວ່າກໍຊິໄດ້ອິນດິເຄເຕີໂຕນີ້ຂຶ້ນມາ, ແຕ່ວ່າທາງນີ້ບໍ່ໃຊ້ ດຽວຊິລົບກ່ອນ. ດຽວແປັບໜຶ່ງ ຄລິກຄ້າງແລ້ວກໍມັນຊິຂຶ້ນກາກະບາດນີ້ ກໍຄລິກລົບ. ນະ. ດຽວລາຄາມັນຄ່ອຍຂຶ້ນມາ. ເຊິ່ງວ່າຟັງຊັນນີ້ນີ້ນະ, ຟັງຊັນກາຟມັນກໍຊິມີເບື້ອງຕໍ່ມາກໍຄືການກົດອໍເດີນັ້ນເອງນະ. ດຽວຊິປ່ຽນຄູ່ອື່ນເບິ່ງ. ລາຄາກັບມາແລ້ວ. ດຽວຊິອະທິບາຍຟັງຊັນການກົດອໍເດີນີ້ນະ, ເຊິ່ງວ່າມັນຊິມີສອງຟັງຊັນນີ້. ໂຕແລກກໍຄືເອີ້ນວ່າບ່ອນເຮົາເລືອກຕົວຢ່າງ ທາງນີ້ຊິຄລິກເຂົ້າໄປ, ຄລິກເຂົ້າໄປແລ້ວກໍມັນຊິຂຶ້ນຈັ່ງຊີ້ຂຶ້ນມາ, ກໍມີແຕ່ເລືອກບ່ອນນີ້ນະ, ເລືອກບ່ອນນີ້ປຶບ ຈາກນັ້ນມັນຊິຂຶ້ນຟັງຊັນພວກນີ້ຂຶ້ນມານະ, ຄລິກເຂົ້າໄປບ່ອນນີ້. ເຊິ່ງວ່າມັນຊິມີ buy limit, sell limit, buy stop, sell stop, buy stop limit, sell stop limit ນະ. ເອີ້ນວ່າຄຳສັ່ງພວກນີ້ຫຼາຍນະ, ແຕ່ວ່າໂຕທີ່ວ່າໃຊ້ຫຼັກໆກໍຄືຊິມີ buy limit ແລ້ວກໍ sell limit, buy stop, sell stop ກໍບໍ່ຄ່ອຍໄດ້ໃຊ້ນະ, ຫຼືວ່າໂຕສອງໂຕລຸ່ມກໍແຮ່ງບໍ່ໄດ້ໃຊ້ເລີຍ. ເຊິ່ງວ່າຄວາມໝາຍຂອງ buy limit ກໍຄືເອີ້ນວ່າເບື້ອງພວກນີ້ນີ້ນະ, ກໍລະນີທີ່ວ່າເຮົາຄລິກເຂົ້າໄປຟັງຊັນນີ້ ເອີ້ນວ່າຄຳສັ່ງກໍຄືພວກນີ້ເປັນຄຳສັ່ງ pending ໂດຍທີ່ວ່າບໍ່ແມ່ນລາຄາຕະຫຼາດນະ. ແຕ່ກໍລະນີທີ່ວ່າເປັນຟັງຊັນນີ້ ຄລິກເຂົ້າໄປ ເບື້ອງນີ້ນີ້ນະຊິເປັນເອີ້ນວ່າລາຄາຕະຫຼາດນະ, ລາຄາຕະຫຼາດ. ເຊິ່ງວ່າຢູ່ນີ້ຊິເປັນບ່ອນຈຳນວນລັອດນະ, ເຊິ່ງວ່າຂັ້ນຕ່ຳກໍຄືຢູ່ທີ່ 0.01 ດຽວລອງ 0.05 ເຊິ່ງວ່າຊິມີ buy ແມ່ນບໍ່ ແລ້ວກໍ sell. ກໍລະນີທີ່ວ່າເຮົາຢາກຊື້ກໍກົດ buy ອັນນີ້ກົດເປັນຕົວຢ່າງ, ມັນກະເອີ້ນວ່າຄຳສັ່ງມັນກະອັດຕະໂນມັດໃຫ້ເຮົານະ. ກໍລະນີທີ່ວ່າຢາກ sell ກະຄລິກບ່ອນນີ້, ເອີ້ນວ່າໂຕນີ້ກໍຄືລາຄາຕະຫຼາດເລີຍ, ຄລິກເຂົ້າໄປ ມັນກໍໄດ້ລາຄາ buy ລາຄາ sell ຢູ່ນີ້, ເພາະວ່າເຮົາກົດທັງ buy ທັງ sell ເດ້, ມັນກໍເຫັນ buy ແລ້ວກໍ sell ນະ. ແຕ່ວ່າມັນຊິຕ່າງຈາກຄຳສັ່ງ pending ນີ້, ຕົວຢ່າງ pending ເຮົາຄລິກເຂົ້າໄປ ແລ້ວກໍເລືອກນີ້ ແມ່ນບໍ່ ເຮົາປ້ອນລາຄານະ, ປ້ອນລາຄາ ຕົວຢ່າງທີ່ວ່າເປັນ buy limit ຕົວຢ່າງ ເຮົາສາມາດລາກຈັ່ງຊີ້ໄດ້ນະ. ຕົວຢ່າງຮອດໂຊນນີ້ ຮອດລາຄານີ້ ເຮົາຊິໃຫ້ມັນ buy ຂຶ້ນໄປ ແລ້ວກໍ SL ເຮົາຊິຕັ້ງຢູ່ນີ້ ຫຼືວ່າຕັ້ງ TP ພ້ອມເລີຍກໍໄດ້, TP ກົດບ່ອນ TP ນີ້ ແລ້ວກໍລາກຂຶ້ນໄປຮອດບ່ອນນີ້ ໃຫ້ມັນປິດອໍເດີໃຫ້ເຮົາ. ຈາກນັ້ນກໍກົດບ່ອນນີ້ນະ, ບ່ອນນີ້ ລູກສອນນີ້ ຄລິກເຂົ້າໄປປຶບ ແລ້ວກໍກົດຄຳສັ່ງສົ່ງນີ້ນະ, ສົ່ງປຶບ ກໍສະແດງວ່າມັນຊິໄດ້ buy limit ໃຫ້ກັບເຮົານະ. ແຕ່ວ່າກໍລະນີທີ່ວ່າເປັນ sell limit ເດ້, ເອີ້ນວ່າ sell limit ກໍຄືລາຄາກໍຄືຕ້ອງຢູ່ສູງກວ່າລາຄາປັດຈຸບັນນັ້ນເອງ. ຢ່າງເຊັ່ນ ເປັນໂຊນນີ້ ເຮົາລາກຂຶ້ນໄປ ມັນກໍເປັນ sell limit ແລ້ວກໍມັນຊິມີເບື້ອງ SL ແລ້ວກໍ TP ນະ. ສົມມຸດວ່າເຮົາຊິຕັ້ງ SL ຢູ່ໃສ ກໍຄລິກບ່ອນ SL ມັນກໍຊິຂຶ້ນຈັ່ງຊີ້ຂຶ້ນມາ ກໍລາກຂຶ້ນໄປ. ຕົວຢ່າງ SL ຢູ່ນີ້ TP ຢູ່ໃສ TP ຢູ່ລາຄານີ້. ຈາກນັ້ນກໍກົດລູກສອນນີ້ນະ ກົດເຂົ້າໄປ. ຈາກນັ້ນກໍກົດຄຳສັ່ງສົ່ງເຂົ້າໄປ. ກໍສະແດງວ່າຊິໄດ້ sell limit ນະ sell limit ນັ້ນເອງ. ສ່ວນເບື້ອງຄຳສັ່ງເບື້ອງນີ້ buy stop sell stop ແລ້ວກໍ buy stop limit sell stop limit ນີ້ນະ, ຜູ້ໃດທີ່ວ່າຢາກໃຊ້ກໍອາດຊິສຶກສາເພີ່ມໄດ້, ແຕ່ວ່າທາງນີ້ຊິບໍ່ອະທິບາຍໃນຄລິບນີ້ ເພາະວ່າມັນຊິຍາວເກີນ. ແຕ່ວ່າທາງນີ້ບໍ່ໄດ້ໃຊ້ນະ ຄຳສັ່ງພວກນັ້ນ, ມີແຕ່ໃຊ້ກໍຄືລາຄາ market ແລ້ວກໍ buy limit sell limit ແຄ່ນັ້ນ. ແລ້ວກະເບື້ອງຕໍ່ມາກໍຄືຊິເປັນການຊື້ຂາຍນີ້ນະ. ການຊື້ຂາຍກໍຄືເອີ້ນວ່າກໍລະນີທີ່ວ່າເຮົາອອກອໍເດີໄປຈັ່ງຊີ້ປຶບ ເຮົາກົດບ່ອນຊື້ຂາຍນີ້ປຶບ ກໍຊິເຫັນອໍເດີຂອງເຮົາວ່າ ມັນບວກລົບເທົ່າໃດ. ເຊິ່ງວ່າໂຕນີ້ຊິເປັນບັນຊີເດໂມນະ ທີ່ວ່າພອນໃສ່ກົດໃຫ້ທຸກຄົນເບິ່ງ. ເຊິ່ງວ່າມັນກະຂຶ້ນສະຖານະ buy ຈຳນວນລັອດ ບວກບໍ່ ລົບບໍ່ ແລ້ວກະກໍລະນີທີ່ວ່າເຮົາ sell ນຳ ມັນກະຂຶ້ນ sell ນະ. ແລ້ວກະຄຳສັ່ງ buy limit sell limit ກໍລະນີທີ່ວ່າເຮົາ pending ໄວ້ ມັນກະໂຊຢູ່ນີ້ຂຶ້ນມາໃຫ້ເຮົານະ. ເຊິ່ງວ່າຟັງຊັນນີ້ມັນກະຊິຂຶ້ນກໍຄື balance ຫຼືວ່າຫຼັກປະກັນທີ່ເຫຼືອ ມັນກະໂຊໃນນີ້ຂຶ້ນມາໃຫ້ເຮົານະ. ແລ້ວກະເບື້ອງຕໍ່ມາກໍຄືຊິເປັນປະຫວັດເທຣດນີ້ ກໍລະນີທີ່ວ່າເຮົາຄລິກເຂົ້າໄປ ເອີ້ນວ່າເບື້ອງພວກນີ້ນີ້ນະ ເອີ້ນວ່າມັນເປັນປະຫວັດຍ້ອນຫຼັງນະ. ເຮົາກໍສາມາດຄລິກເຂົ້າເບິ່ງໄດ້ ຢ່າງເຊັ່ນນະ ກຳໄລເທົ່າໃດ ຫຼືວ່າລາຍລະອຽດອີ່ຫຍັງຕ່າງໆ ເຮົາສາມາດເຊັກບ່ອນນີ້ໄດ້ ວ່າເຮົາເທຣດຄູ່ອີ່ຫຍັງແດ່. ແລ້ວກະເບື້ອງຕໍ່ມາ ພວກນີ້ນີ້ນະ ກໍລະນີທີ່ວ່າເຮົາເຂົ້າປະຫວັດປຶບ ກໍສາມາດເບິ່ງໄດ້ວ່າຄຳສັ່ງອີ່ຫຍັງຕ່າງໆ ລາຍລະອຽດຫຍັງຕ່າງໆ ເບິ່ງຢູ່ນີ້ໄດ້. ແລ້ວກະເບື້ອງຕໍ່ມາກໍຄືຕັ້ງຄ່າ ຫຼືວ່າການຕັ້ງຄ່າ ຄລິກເຂົ້າໄປປຶບ ມັນກະຊິເຫັນນະ ໂຕນີ້ກໍຄືເປັນເດໂມ ບັນຊີເດໂມ ມັນກະໂຊຢູ່ນີ້ຂຶ້ນມາ ຫຼືວ່າກໍລະນີທີ່ວ່າເຮົາຢາກເພີ່ມບັນຊີ ກະຄລິກເຂົ້າໄປບ່ອນນີ້ ແລ້ວກະເພີ່ມໄດ້. ສ່ວນຄລິບຜູກບັນຊີ ຫຼືວ່າເພີ່ມບັນຊີ ກະສາມາດເບິ່ງຍ້ອນຫຼັງໄດ້ນະ. ແລ້ວກະມັນກະຊິມີເບື້ອງພວກນີ້ ເບື້ອງພວກພາສາ ກໍລະນີທີ່ວ່າເຮົາຢາກໃຊ້ເປັນພາສາອັງກິດ ກະຄລິກປ່ຽນບ່ອນນີ້ໄດ້ ແຕ່ວ່າທາງນີ້ໃຊ້ເປັນພາສາໄທເອົາ. ແລ້ວກະກຣາຟ ດຽວຄລິກບ່ອນນີ້ເບິ່ງ ເຊິ່ງວ່າພວກນີ້ນີ້ນະ ເອີ້ນວ່າມັນເປັນລາຍລະອຽດອີ່ຫຍັງຕ່າງໆ ຢ່າງເຊັ່ນນະ ເປັນລາຄາສະເໜີຊື້ ລາຄາສະເໜີຂາຍນີ້ນະ ກໍລະນີທີ່ວ່າເຮົາບໍ່ຢາກໃຫ້ມັນໂຊຢູ່ກຣາຟ ເຮົາກໍປິດບ່ອນນີ້ ເຊິ່ງວ່າມັນເປັນລາຄາໂຕນີ້ ເຂົ້າບ່ອນກຣາຟປຶບ ເຮົາຊິເຫັນວ່າເສັ້ນນີ້ນະ ເສັ້ນສີແດງກັບເສັ້ນສີຟ້ານີ້ ເສັ້ນສີຂຽວ ສີແດງກັບສີຂຽວ ກໍລະນີທີ່ວ່າເຮົາບໍ່ຢາກໃຫ້ມັນໂຊລາຄາສະເໜີຊື້ ແລ້ວກະລາຄາສະເໜີຂາຍຈັ່ງຊີ້ ເຮົາກະເຂົ້າຕັ້ງຄ່ານີ້ ແລ້ວກະເຂົ້າກຣາຟ ແລ້ວກະປິດໂຕນີ້ ເສັ້ນລາຄານີ້ນະ ປິດປຶບ ກະຍ້ອນໄປເບິ່ງ ສະແດງວ່າມັນບໍ່ເຫັນແມ່ນບໍ່ ເສັ້ນສີແດງເມື່ອກີ້. ແລ້ວກະບັດນີ້ ດຽວຊິມາເບິ່ງເບື້ອງການປິດອໍເດີນະ ເຊິ່ງວ່າການປິດອໍເດີກໍຄື ເຮົາສາມາດຄລິກໃສ່ອໍເດີຂອງເຮົາໄດ້ ຢ່າງເຊັ່ນ ເປັນອໍເດີນີ້ ເປັນອໍເດີທີ່ວ່າ buy limit ຂອງເຮົາ. ສົມມຸດວ່າເຮົາຊິປິດກໍຄລິກບ່ອນລົບນີ້ ຫຼືວ່າເຮົາຢາກຍ້າຍ SL ຍ້າຍ TP ກໍສາມາດຍ້າຍໄດ້ ປ່ຽນໄດ້. ກໍລະນີທີ່ວ່າເຮົາຢາກລົບກໍລົບນີ້ ຄລິກເຂົ້າໄປບ່ອນລົບ ມັນກໍໂຊລົບໃຫ້ເຮົານະ. ຄລິກເຂົ້າໄປປຶບ ກໍສະແດງວ່າເຮົາລົບອອກອໍເດີນັ້ນນະ. ຫຼືກໍລະນີທີ່ວ່າເຮົາຢາກ ເອີ້ນວ່າປິດຫຼາຍຄຳສັ່ງພ້ອມກັນ ກໍສາມາດເຂົ້າບ່ອນນີ້ ການຊື້ຂາຍ ແລ້ວກໍມັນກໍຊິເຫັນຟັງຊັນອີ່ຫຍັງຕ່າງໆຂຶ້ນມານະ ພວກນີ້ ແລ້ວກໍ ຫຼືວ່າເຫັນອໍເດີຂອງເຮົາພວກນີ້ຂຶ້ນມາ. ຈາກນັ້ນກໍຄືເຮົາຄລິກຄ້າງຈັ່ງຊີ້ປຶບ ຈາກນັ້ນມັນຊິຂຶ້ນ ໜຶ່ງ ປິດສະຖານະ. ກໍລະນີທີ່ວ່າເຮົາຢາກປິດສະຖານະ ກໍຄລິກເຂົ້າໄປ. ຕົວຢ່າງເຮົາຊິປິດ ກໍສາມາດກົດປິດບ່ອນນີ້ໄດ້ ກົດປິດປຶບ ມັນກໍປິດໃຫ້ເຮົາ. ແຕ່ກໍລະນີທີ່ວ່າເຮົາຢາກປິດຫຼາຍຄຳສັ່ງພ້ອມກັນ ກໍຄລິກບ່ອນນີ້ ມັນຊິຂຶ້ນຢູ່ລຸ່ມນີ້ ຄຳສັ່ງຈຳນວນມາກນີ້ນະ ຄລິກເຂົ້າໄປ. ຈາກນັ້ນມັນກໍບອກວ່າ ເຮົາຕ້ອງການປິດສະຖານະທັງໝົດບໍ່ ຫຼືວ່າຕ້ອງການປິດອໍເດີທີ່ວ່າມີກຳໄລນະ ກໍເລືອກເບິ່ງບ່ອນນີ້ໄດ້. ຕົວຢ່າງເຮົາຊິປິດໝົດ ກໍຄລິກຕົວແລກເລີຍ ມັນກໍປິດໃຫ້ເຮົານະ. ດຽວທາງນີ້ຊິກົດຊື້ກົດຂາຍ ແລ້ວກໍຊິອະທິບາຍອີກ. ແລ້ວກະບັດນີ້ ກໍລະນີທີ່ວ່າເຮົາຢາກແບ່ງ ເອີ້ນວ່າ ສົມມຸດວ່າເຮົາອອກພຽງແຕ່ອໍເດີດຽວ ສົມມຸດວ່າ ອໍເດີນີ້ ໄມ້ບາຍຂອງເຮົາ ອໍເດີນີ້ນະ ຕົວຢ່າງມັນມີກຳໄລບໍ ຫຼືວ່າລົບບໍ? ກໍລະນີທີ່ວ່າເຮົາຢາກແບ່ງ ສົມມຸດວ່າອໍເດີນີ້ ເຮົາອອກຢູ່ທີ່ 0.05 ລັອດ ກໍລະນີທີ່ວ່າເຮົາຢາກແບ່ງປິດ ຕົວຢ່າງຢາກແບ່ງປິດ 0.02 ບໍ ກໍສາມາດແບ່ງໄດ້ໂດຍການຄລິກບ່ອນນີ້ ຄລິກຄ້າງ ແລ້ວກະເຂົ້າບ່ອນປັບປ່ຽນສະຖານະນີ້ນະ ເຂົ້າປຶບ ເວົ້າຜິດທຸກຄົນ ດຽວເອົາໃໝ່ ຄລິກເຂົ້າໄປປຶບ ເຂົ້າບ່ອນນີ້ນະ ປິດສະຖານະນີ້ ແລ້ວກະມັນກະຊິໂຊວ່າຈຳນວນລັອດ ກໍລະນີທີ່ວ່າເຮົາຢາກແບ່ງປິດ ຕົວຢ່າງຂ້ອຍຊິແບ່ງປິດ 0.02 ກະປ່ຽນເລກນີ້ ແລ້ວກະກົດປິດນີ້ ກົດປິດປຶບ ສະແດງວ່າອໍເດີໂຕນີ້ທີ່ວ່າຍັງເຫຼືອກໍຄື 0.03 ນັ້ນເອງນະ. ແລ້ວກະເບື້ອງຕໍ່ມາ ກໍລະນີທີ່ວ່າເຮົາຕັ້ງ TP ຫຼືວ່າ SL ແລ້ວນະ ທີນີ້ເຮົາຢາກຍ້າຍ ຫຼືວ່າຢາກປ່ຽນຈາກຈຸດເກົ່າເປັນຈຸດໃໝ່ ຫຼືວ່າຈາກລາຄາເກົ່າເປັນລາຄາໃໝ່ ກໍສາມາດປ່ຽນໄດ້. ສົມມຸດວ່າເຫັນອໍເດີຂອງເຮົາຈັ່ງຊີ້ປຶບ ຄລິກຄ້າງກໍໄດ້ ແລ້ວກະເຂົ້າບ່ອນນີ້ ປັບປ່ຽນສະຖານະນະ. ເຊິ່ງວ່າກໍລະນີທີ່ວ່າເຮົາບໍ່ທັນໄດ້ຕັ້ງ TP ຫຼືວ່າ SL ຕົວແລກກໍຄືຊິເປັນ SL ຕົວລຸ່ມກໍຄືຊິເປັນ TP ບໍ່ ເຮົາກໍສາມາດເບິ່ງລາຄາບ່ອນນີ້ໄດ້ນະ. ຕົວຢ່າງ ເຮົາຊິ SL ລາຄາໃດເຮົາກໍປ້ອນໄປ ແລ້ວກໍ TP ລາຄາໃດກໍປ້ອນໄປ. ຈາກນັ້ນກໍຄືກົດປັບປ່ຽນນີ້ນະ. ອັນນີ້ກໍຄືເບື້ອງການຕັ້ງ TP ແລ້ວກະ SL ພາຍຫຼັງທີ່ວ່າອອກອໍເດີໄປນະ. ຫຼືກໍລະນີທີ່ວ່າເຮົາອອກອໍເດີໄປປຶບນີ້ນະ ແລ້ວນະທີນີ້ເຮົາບໍ່ທັນໄດ້ຕັ້ງ TP ຫຼືວ່າ SL ເຮົາກໍສາມາດຕັ້ງຢູ່ກຣາຟນີ້ກໍໄດ້. ຕົວຢ່າງອໍເດີນີ້ ອໍເດີບາຍນີ້ນະ ສົມມຸດວ່າຂ້ອຍຊິຕັ້ງ SL ຂ້ອຍກໍຄລິກເຂົ້າໄປ ຈາກນັ້ນມັນກໍຊິຂຶ້ນ SL ຂຶ້ນມາ ຄລິກເຂົ້າໄປ ແລ້ວກໍລາກ ສົມມຸດວ່າຮອດຈຸດນີ້ ໃຫ້ມັນຕັດຂາດທຶນໃຫ້ເຮົາ ແລ້ວກໍ TP ກໍຄລິກບ່ອນ TP ນີ້ປຶບ ຮອດຈຸດນີ້ໃຫ້ມັນຕັດກຳໄລໃຫ້ເຮົາ ຈາກນັ້ນກໍກົດລູກສອນນີ້ ກົດປຶບ ຈາກນັ້ນກໍກົດບ່ອນປັບປ່ຽນນີ້ນະ ຄລິກເຂົ້າໄປປຶບ ສະແດງວ່າເຮົາກໍໄດ້ຕັ້ງ TP ແລ້ວກໍ SL ສຳເລັດນະ. ກໍປະມານນີ້ທຸກຄົນ ວິທີການນຳໃຊ້ MT5 ນະ. ເຊິ່ງວ່າສຳຄັນກໍຄືທຸກຄົນກໍຄືຕ້ອງເບິ່ງບ່ອນນີ້ໃຫ້ລະອຽດ. ຕົວຢ່າງເຮົາອອກອໍເດີໄປແລ້ວກໍເອີ້ນວ່າຈຳນວນລັອດມັນຂຶ້ນອໍໂຕ້ນະ. ຕົວຢ່າງເຮົາບໍ່ໄດ້ເບິ່ງແລ້ວກໍກົດເລີຍນີ້ນະ ໂດຍທີ່ວ່າບໍ່ຄຳນວນລັອດອີ່ຫຍັງຕ່າງໆ ມັນກໍອາດຊິຂາດທຶນຫຼາຍແບບບໍ່ຮູ້ໂຕ. ຢ່າງເຊັ່ນ ອໍເດີຜ່ານມາຈຸດ SL ມັນໃກ້ ເຮົາກໍໄດ້ລັອດທີ່ວ່າໃຫຍ່ຂຶ້ນ, ແຕ່ສົມມຸດວ່າອໍເດີລ່າສຸດ ອໍເດີທີ່ວ່າເຮົາຊິອອກຕາມປັດຈຸບັນ SL ມັນກວ້າງ ຫຼືວ່າມັນໄກ ແຕ່ເຮົາບໍ່ປ່ຽນບ່ອນນີ້ ຫຼືວ່າບໍ່ໄດ້ຄຳນວນ ຫຼືວ່າລົງຊີ້ນະ ມັນກະອາດຊິເສຍແບບບໍ່ຮູ້ໂຕນະ. ສະນັ້ນກໍເລີຍວ່າຕ້ອງລະອຽດນະ ເບິ່ງລັອດ ຫຼືວ່າຕ້ອງຄຳນວນ ເວົ້າງ່າຍກໍຄືຕ້ອງຄຳນວນ ຕ້ອງເບິ່ງລະອຽດ ກ່ອນທີ່ວ່າຊິອອກອໍເດີແຕ່ລະຄັ້ງນະ. ປະມານນີ້.